ມາຮອດແລ້ວ ບໍລິສັດໃໝ່ ຈະເປັນບໍລິສັດຄົນຈີນເນາະ ເຊິ່ງບໍລິສັດນີ້ເພິ່ນໄດ້ຫາກໍ່ຕັ້ງຂຶ້ນໃໝ່ເນາະ ໄດ້ 2-3 ເດືອນນີ້ແຫຼະ. ມາ ຈະພາໄປເບິ່ງບັນຍາກາດຢູ່ໃນ ຢູ່ນີ້ເພິ່ນກໍຈະຕິດບອກຊື່ຊ້າງແຕ່ລະໂຕ ກໍແບບເປັນປະຫວັດຂອງຊ້າງຫັ້ນແຫຼະເນາະ. ຢູ່ນີ້ກໍຈະແມ່ນຮ້ານອາຫານພ້ອມເນາະ ຈະມີໂຕະມີຕັ່ງນັ່ງ ແລ້ວກໍຊົມຊ້າງພຸ້ນ ຊ້າງຢູ່ຟາກພຸ້ນເດີ. ຢູ່ນີ້ເປັນບັນຍາກາດ ເປັນວິວຂອງຮ້ານອາຫານເດ້. ແລະນີ້ກໍຈະເປັນໂຊນໝາກກ້ວຍອ້ອຍ ເປັນບ່ອນເຂົາເຈົ້າປະຂາຍອາຫານຊ້າງເນາະ ທີ່ນັກທ່ອງທ່ຽວມາກໍຈະໄດ້ແວ່ຊື້ຢູ່ນີ້. ແລະນີ້ຈະເປັນໂຊນບ່ອນນັ່ງຊົມຊ້າງແບບໃກ້ຊິດຂະໜາດເນາະ. ສ່ວນຜູ້ໃດທີ່ມັກຊົມຊ້າງແບບໃກ້ຊິດເນາະ ມານັ່ງນີ້ເລີຍ. ຈະມີຕັ່ງ ມີບ່ອນນັ່ງໃຫ້ນັ່ງຊົມ ກິນກາເຟ ເບິ່ງຊ້າງຂອງພວກເຮົາເນາະ. ຊ້າງຂອງພວກເຮົາຢູ່ນີ້ກໍຈະມີລວມທັງໝົດເຈັດໂຕເນາະ. ຊ້າງນ້ອຍກໍຈະມີສອງໂຕເດີ ໂຕຜູ້ກັບໂຕແມ່. ອັນນີ້ກໍຈະເປັນໂຊນອາຫານແບບກິນແບບບໍ່ອັ້ນເລີຍ.